ໄປໃສນີ້? ໄປບ້ານບໍ່? ບ້ານຢູ່ໃສ? ເອົາໄປທີ່ພຸ້ນ. ສົງສານຄົນງາມເນາະ. ຊິພາກັນໄປໃສດຽວນີ້? ເອົາ ບໍ່ແມ່ນນ້ອງສາວບໍ່ກີ້ ທາງຍ່າບໍ່ກີ້ນະ ແມ່ນບໍ່? ເອົາ ຜູ້ໜຶ່ງວ່າແມ່ນ ຜູ້ໜຶ່ງບໍ່ແມ່ນ ໜ້າຈະແມ່ນແລ້ວເນາະ. ແມ່ນຜູ້ສາວຢູ່ບ້ານພູຊອນນະ. ອັນບໍ່ກີ້ແມ່ນເຮືອນນ້ອງສາວຕິ ແມ່ນບໍ່? ອໍ ຮູ້ເຮືອນແລ້ວບັດນີ້. ຊື່ຫຍັງນ້ອງສາວນີ້? ຊື່ດາ. ຊື່ດາ. ຈັກປີລະ? 16. ເຂົ້າຮຽນຕິ? ໂດຍ ເຂົ້າໄປຮຽນຢູ່ເມືອງ. ເຂົ້າຢູ່ເມືອງນະ. ນ້ອງສາວດາເນາະ. ຜູ້ນີ້ໄດ້ຊື່ຫຍັງນີ້? ທິບ. ທິບ. ຈັກປີລະ? 15. 15 ປີ. ອໍ ເຂົ້ານຳກັນຕິ? ແມ່ນ. ຜູ້ງາມເນາະ. ບໍ່ກີ້ທາງຍ່າບໍ່ໄດ້ເບິ່ງ ກົ້ມໜ້າກົ້ມຕາຢູ່. ຕອນນີ້ເພິ່ນມາບ້ານແລ້ວ ຜູ້ງາມຂະໜາດເນາະ. ສາວນ້ອຍບ້ານພູຊອນ. ຊິໄປວຽກແລ້ວຕິ? ແມ່ນ. ໄປຫຍັງນີ້? ເອົາຜັກຂີ້ຫູດ. ເກັບຜັກ. ອໍ ໂດຍໆ. ຂໍເບີຜູ້ສາວເນາະຕອນນີ້. ເຫັນສາວງາມລະຫວ່າງຈະເດີນທາງກັບບ້ານເນາະ. ເປັນສອງເອື້ອຍນ້ອງກັນເນາະ ເປັນລູກອ້າຍລູກນ້ອງກັນ ເພິ່ນມາຊ່ວຍກັນຖາງຫຍ້າເນາະ. ຄລິບກ່ອນນີ້ ໄປຖ່າຍຄລິບນ້ອງສາວເພິ່ນຖາງຫຍ້າ ແຕ່ວ່າບໍ່ເຫັນໜ້າຕາເພິ່ນ ເພິ່ນໃສ່ໝວກແລ້ວກໍປິດໜ້າປິດຕາເນາະ. ແຕ່ວ່າອັນນີ້ເປັນເຫດຜົນທີ່ບ່າວຫຼັງມັກມາດອຍເນາະ ໄດ້ເຫັນສາວງາມຂະໜາດນະ. ຖືວ່າຄຸ້ມຄ່າກັບການເດີນທາງມື້ນີ້. ຈະຕັ້ງຊື່ຄລິບວ່າເຫັນສາວງາມລະຫວ່າງເດີນທາງ. ຖືວ່າມື້ນີ້ຄຸ້ມຄ່າຫຼາຍເນາະ ເປັນຜູ້ສາວທີ່ຕອນບ່າວຫຼັງໄປຖ່າຍ ລາວເສຍຢາໃຫ້ຫັ້ນນະ ພໍດີວ່າຈະກັບບ້ານ ແລ້ວກະໄປເຫັນນ້ອງສາວເພິ່ນສອງຄົນ ໂອ້ ຜູ້ງາມ ໂອ້ ໜ້າຮັກເນາະ ກໍເລີຍວ່າໄປລົມນ້ອງສາວເພິ່ນໜ້ອຍໜຶ່ງ. ຖືວ່າຄຸ້ມຄ່າກັບການເດີນທາງຂຶ້ນດອຍນະມື້ນີ້. ໂອເຄເນາະ ເດີນທາງກັບບ້ານກັນຕໍ່. ດຽວຈະພາ FC ທຸກຄົນມາເບິ່ງເບື້ອງຫຼັງການຖ່າຍທຳຂອງບ່າວຫຼັງວ່າ ຫຼັງຈາກຖ່າຍຄອນເທັນແລ້ວເຮັດຈັ່ງໃດຕໍ່ເນາະ ການກັບບ້ານເຮັດຈັ່ງໃດ. ມື້ນີ້ກໍຈະພາໄປເບິ່ງເນາະ. ຊາວບ້ານກໍໄປໄຮ່ໄປສວນມາຕອນນີ້. ໂອ້ ໄກບໍ່ໄຮ່ນີ້? ບັນຍາກາດຍາມແລງເນາະ ກໍຈະປະມານນີ້. ຊາວບ້ານລຸກມາແຕ່ໄຮ່ແຕ່ສວນເນາະ ເປ້ຟືນເກັບຜັກຫັກໜໍ່ມາເນາະ. ໂອ້ ອັນນີ້ຈະເປັນໝູ່ບ້ານທີ່ສວຍງາມຂະໜາດ. ບ່າວຫຼັງມັກມາຖ່າຍຄອນເທັນຢູ່ບ້ານນີ້ຕະຫຼອດເນາະ ເພາະວ່າເປັນໝູ່ບ້ານທີ່ສວຍງາມ ແລ້ວກະເສັ້ນທາງລົດກະດີເນາະ. ອາກາດຍາມແລງກະ ໂອ້ ຄັກຂະໜາດ ຊາວບ້ານລຸກມາແຕ່ໄຮ່ແຕ່ສວນ. ຕອນນີ້ 6 ໂມງແລງລະ ຕອນນີ້ນະ ຍັງດີແຕ່ວ່າຝົນບໍ່ຕົກເນາະ. ໝູ່ບ້ານນີ້ເຮົາມີໂດຣນມາບິນເກັບພາບມຸມສູງ ສຸດຍອດເນາະ ຄວາມງາມ. ໄປເດີ. ປະມານ 3 ປີກ່ອນແຕ່ກີ້ ຕອນມາບ້ານນີ້ທາງບໍ່ໄດ້ດີເນາະ. ຕອນມາຄັ້ງແລກຄືວ່າໄກແທ້ໄກວ່າ ທາງລົດກໍບໍ່ດີເນາະ. ຢ່າງຝົນມານີ້ເກືອບບໍ່ໄດ້ມາບ້ານນີ້ນະ ເປັນດອຍຊັນເນາະ. ແຕ່ວ່າປັດຈຸບັນນີ້ສະບາຍ ເພາະວ່າເສັ້ນທາງນີ້ຈະເປັນເສັ້ນທາງທີ່ວ່າໄປເມືອງນາແລ ໄປແຂວງຫຼວງນ້ຳທາເນາະ. ນີ້ເປັນບ່ອນອາບນ້ຳຂອງຊາວບ້ານເນາະ. ອັນນີ້ກໍແມ່ນເລົ້າເຂົ້າ ອັນນີ້ນະ ເລົ້າເຂົ້າຊາວບ້ານເອົາມາໄວ້ນອກບ້ານເນາະ. ຊາວບ້ານກໍຈະເອົາເຂົ້າໄຮ່ບໍ ຫຼືວ່າເຄື່ອງປູກມາໄວ້ຢູ່ນອກບ້ານແບບນີ້. ເວລາຈະເອົາເຂົ້າໄປໜຶ້ງກິນ ໄປສີກິນ ກໍຈະມາແບກໄປເນາະ. ເສັ້ນທາງນີ້ກໍຈະມີທາງໄປໄຮ່ໄປສວນ. ໂອ້ ໄປໄຮ່ມາບໍ່? ໄກບໍ່ໄຮ່ນະ? ທາງດີບໍ່ໄປໄຮ່ນີ້? ບໍ່ ຂີ້ຕົມຫຼາຍ ຕົມຫຼາຍເນາະ. ອັນນີ້ຈະແມ່ນທາງໄປໄຮ່ຢູ່ບ່ອນນີ້ເນາະ. ໂອ້ ຂຶ້ນໄປປ່າດົງພຸ້ນລະ. ໂອ້ ເຮືອນຫຼັງນີ້ງາມເດ້ ເປັນສະໄຕໂມເດີນເນາະ. ເດັກນ້ອຍແຖວນີ້ຈະຮູ້ບ່າວຫຼັງໝົດເລີຍນະ ໝົດບ້ານເລີຍ. ຂີ່ລົດກາຍເຂົາເຈົ້າຈະເອີ້ນນະ. ຕອນມາຄັ້ງແລກເຂົາເຈົ້າຢ້ານເນາະ ແຕ່ວ່າມາດຽວນີ້ບໍ່ຢ້ານເນາະ. ຕອນນີ້ກໍອອກຈາກບ້ານເນາະ ສ່ວນເສັ້ນທາງຂຶ້ນບ່ອນນີ້ກໍ ປາດໂທ້ ເປັນດອຍຊັນຂະໜາດ. ເຖິງວ່າຈະເປັນເສັ້ນທາງດີ ແຕ່ວ່າເປັນດອຍຊັນເນາະ ລົດບັນທຸກຂະໜາດໃຫຍ່ ບັນທຸກມາຫຼາຍໂຕນນີ້ຈະຂຶ້ນບໍ່ໄດ້ນະ ເພາະວ່າເປັນດອຍຊັນ. ເບິ່ງມີແຕ່ພູຜາປ່າດົງ ລາຍລ້ອມດ້ວຍພູເຂົາເນາະ. ແຖວບ້ານແຖວເມືອງຂອງບ່າວຫຼັງນີ້ກໍໄດ້ ບ່າວຫຼັງກໍເຕີບໂຕມາກັບທ່າມກາງທຳມະຊາດແບບນີ້ເນາະ. ມື້ໜ້າກໍຢາກຈະລອງໄປທ່ຽວໃນເມືອງເບິ່ງວ່າຈະເປັນຈັ່ງໃດ. ໄປວຽງຈັນນີ້ຫຼົງທາງເລີຍແຫຼະ.